ສະບາຍດີ ພົບກັບ Air Training YouTube. ຄລິບນີ້ຂ້າພະເຈົ້າຈະມາສອນວິທີການເຊບເອົາຮູບພາບຈາກດາວທຽມເນາະ ຫຼືເວົ້າອີກຢ່າງໜຶ່ງກໍຄືເຊບເອົາຮູບພາບຈາກ Google Earth ເນາະ ເພື່ອໄປນຳໃຊ້ເຂົ້າໃນແຜນທີ່ໃນ MapInfo ເນາະ. ສຳລັບວິທີການນັ້ນເນາະ ໃຫ້ໄປຕິດຕາມນຳກັນເນາະ. ຢ່າລືມເນາະທ່ານຜູ້ຊົມເນາະ ໃຫ້ກົດຕິດຕາມ, ກົດກະດິ່ງ, ກົດໄລ້ ແລະ ກົດແຊຂ້າພະເຈົ້າດ້ວຍເນາະ. ກ່ອນອື່ນໝົດເນາະ ໃຫ້ເຮົາກຽມຕົວນີ້ເນາະ ຄ່າພິກັດຂອງເນື້ອທີ່ຂອບເຂດທີ່ເຮົາຕ້ອງການເນາະ ກໍຄືສີ່ຈຸດເນາະ A B C D ເນາະ ເພື່ອເວລາເຮົານຳພາບເຂົ້າເນາະ ເຮົາຈະນຳຄ່າສີ່ຈຸດນີ້ເນາະໄປຕຶງໃຫ້ເຂົ້າໃນໂປຣແກຣມ MapInfo ເນາະ ເພື່ອບໍ່ໃຫ້ພາບມັນເຄື່ອນໄຫວເນາະ ຫຼືວ່າບໍ່ໃຫ້ພາບມັນບິດບ້ຽວຫຍັງຕ່າງໆເນາະ ໃຫ້ມັນຖືກເປະກັບພາບທີ່ເຮົາຕ້ອງການເນາະ. ໄປເບິ່ງນຳກັນເລີຍເນາະ ໄປທີ່ Google Earth ເລີຍເນາະ. ປຶບ ນີ້ເນາະ ຄືຂ້າພະເຈົ້າໄດ້ເຮັດໄວ້ເນາະ ສີ່ຈຸດເນາະ A B C D ເນາະ. ສົມມຸດ ຍົກຕົວຢ່າງວ່າຂ້າພະເຈົ້າຕ້ອງການພາບນີ້ເນາະ ແຕ່ກ່ອນນະຈະເຊບເອົາຮູບພາບນັ້ນເນາະ ໃຫ້ເຮົາໄປທີ່ເຄື່ອງມືກ່ອນເນາະ ເພື່ອປົດບໍ່ໃຫ້ພາບຂອງເຮົາເຄື່ອນໄຫວ ໃນເວລາທີ່ເຮົາຈະເຊບໄປ ຫຼືວ່າໃນເວລາທີ່ເຮົາຈະຊູມຂະຫຍາຍອີ່ຫຍັງຕ່າງໆນະ ບໍ່ໃຫ້ມັນແບບໂອໂຕ້ເນາະ. ໃຫ້ເຮົາໄປມອດຢູ່ເຄື່ອງມືນີ້ກ່ອນ ແລ້ວໄປທີ່ຕົວເລືອກ ຄືຈຸດນີ້ເນາະ ເວລາເຮົາຕັ້ງ Google Earth ນັ້ນເນາະ ມັນຈະຂຶ້ນມາຢູ່ຈຸດນີ້ເນາະ ຄືຈຸດນີ້ເນາະ ແລ້ວໃຫ້ເຮົາປິດທັງໝົດເນາະ ແລ້ວໄປເລືອກໂຕທີ່ເທິງສຸດເນາະ ໄມ່ຕ້ອງອຽງອັດຕະໂນມັດເນາະ ຂະນະຫຍໍ້ ຫຼືວ່າຂະຫຍາຍເນາະ ໃຫ້ຄລິກຕົກລົງໄປເລີຍເນາະ. ແລ້ວຈຸດທີສອງ ໃຫ້ໄປທີ່ຈຸດນີ້ເນາະ ສະແດງແຖບດ້ານຂ້າງນີ້ ປຶບ ແລ້ວໃຫ້ເຮົາເລື່ອນລົງໄປລຸ່ມສຸດນີ້ເນາະ ບ່ອນພູມິປະເທດນີ້ເນາະ ປິດອອກເລີຍເນາະ. ໃຫ້ປິດອອກທັງໝົດນີ້ ໃຫ້ປິດອອກໄປເນາະ. ດຽວນີ້ເນາະ ບໍ່ໃຫ້ມັນມີ ເພາະວ່າເຮົາປິດໂຕພູມິປະເທດນີ້ອອກໄປເນາະ ມັນຈະບໍ່ສະແດງຄວາມສູງໃຫ້ເຮົາເນາະ. ເວລາເຮົາຈະເຊບໄຟລ໌ຫຍັງຕ່າງໆ ຫຼືເຮົາເຄື່ອນໄຫວຮູບພາບທີ່ເຮົາຕ້ອງການເນາະ ມັນຈະບໍ່ອຽງເນາະ ແລ້ວມັນຈະບໍ່ໝູນອຽງໃຫ້ເຮົາໂອໂຕ້ເນາະ ເພາະວ່າມັນເປັນ 2D ເນາະ. ໄປຕໍ່ເລີຍເນາະ ໄປຫາທີ່ເຊບໄຟລ໌ເລີຍເນາະ ໄປທີ່ໄຟລ໌ເນາະ ປຶບ ບັນທຶກ ບັນທຶກພາບເນາະ ປຶບ ຕົວນີ້ຕົວເລືອກແຜນທີ່ເນາະ ໄປທີ່ນີ້ເນາະ ໃຫ້ເຮົາປິດຕົວນີ້ນີ້ອອກເນາະ ຕົວທີ່ເຮົາບໍ່ຕ້ອງການເນາະ ຄືຂ້າພະເຈົ້າຈະປິດອອກ ຊື່ຄຳອະທິບາຍ ຄຳອະທິບາຍເນາະ ມາດຕາສ່ວນເອົາອອກໄປ ເຂັມທິດເອົາອອກໄປ ອອກທັງໝົດເລີຍເນາະ ຂ້າພະເຈົ້າຈະອອກ ແລ້ວກະເລືອກພາບຖ່າຍເນາະ ວ່າທ່ານຕ້ອງການພາບຖ່າຍແບບໃດເນາະ ແຕ່ຂ້າພະເຈົ້າຈະເອົາໂຕໂອຣິຈິນໍເລີຍເນາະ ແລ້ວມັນສຳເລັດແລ້ວເນາະ ໃຫ້ໄປທີ່ນີ້ເນາະ ຄວາມລະອຽດປັດຈຸບັນນີ້ເນາະ ເລືອກສູງສຸດເລີຍເນາະ ປຶບ ຫຼັງຈາກນັ້ນໄປຈິ້ມທີ່ບັນທຶກພາບນີ້ເນາະ ເລືອກບ່ອນເຊບເນາະ Image ເຊບເລີຍ ປຶບ ຫຼັງຈາກນັ້ນຄອມເຮົາເນາະ ຫຼືວ່າໂປຣແກຣມເນາະ ມັນຈະທຳການ ບັນທຶກພາບຂອງເຮົາໄວ້ເນາະ. ສອງ ສາມ ແອັກຊັນ ເນາະ. ມາຮອດນີ້ເນາະ ຖືວ່າເວລາເຊບມັນສຳເລັດແລ້ວເນາະ. ໃຫ້ເຮົາໄປເບິ່ງຮູບທີ່ເຮົາເຊບໄປຫັ້ນເນາະ. ປຶບ ປຶບ ນີ້ເນາະ ຮູບທີ່ເຮົາເຊບມາເນາະ ເປີດເບິ່ງເລີຍເນາະ. ນີ້ເນາະ ຄືຮູບພາບທີ່ເຮົາເຊບມາໄດ້ເນາະ. ຖ້າເຮົາເຮັດວິທີນີ້ເນາະ ມັນຈະໄດ້ຮູບພາບທີ່ລະອຽດເນາະ. ຖ້າເຮົາໃຊ້ອັນນ່າ ເຄື່ອງ Snapping ຕັດເອົານັ້ນ ມັນຈະເຮັດໃຫ້ຮູບພາບເຮົາ ເວລາເຮົາຊູມມັນຈະຫຼາຍ ຈະເບີ. ຕົວນີ້ເຮົາຊູມສ່ຳນີ້ຍັງໂອເຄໄດ້. ແຊບນີ້ເນາະ. ເນາະ ມາຮອດນີ້ຖືວ່າສຳເລັດເນາະ ວິທີການ Import ຫຼືວ່າເຊບຮູບຈາກ Google Earth ເນາະ ເພື່ອເອົາໄປນຳໃຊ້ເປັນແຜນທີ່ເຂົ້າໃນ Map Info ເນາະ. ຫວັງວ່າທຸກທ່ານອາດຈະບໍ່ຍາກເນາະ ສຳລັບວິທີການນີ້ເນາະ ແລະ ວິທີການນຳເຂົ້າເປັນແຜນທີ່ໃນ Map Info ນັ້ນເນາະ ຂ້າພະເຈົ້າໄດ້ສອນຄລິບຜ່ານມາແລ້ວເນາະ ໃຫ້ທ່ານຜູ້ຊົມເນາະ ເຂົ້າໄປຕິດຕາມຢູ່ຊ່ອງ Air Training YouTube ເນາະ ຈະມີວິທີການເອົາຮູບພາບຈາກດາວທຽມນີ້ເນາະ ຫຼືວ່າຮູບທີ່ເຮົາເຊບມານີ້ເນາະ ເຂົ້າໄປໃຊ້ໃນ Map Info ໄດ້ເນາະ. ແລ້ວກະຈະມີຄລິບອື່ນໆເນາະ ທີ່ທ່ານຕ້ອງການຢາກຮຽນຮູ້ຫຍັງເນາະ. ສຳລັບຄລິບນີ້ເນາະ ຂໍຂອບໃຈເນາະ. ຢ່າລືມກົດຕິດຕາມ, ກົດກະດິ່ງ, ກົດໄລ ແລະ ກົດແຊໃຫ້ຂ້າພະເຈົ້າເດີເນາະ. ບາຍບາຍ.